ໂອເຄ ພໍ່ແມ່ພີ່ນ້ອງ ເຮົາຊິໄດ້ຂຶ້ນໄປຫານາງລອຍເດີ ພໍ່ແມ່ພີ່ນ້ອງເບິດສູ່ຜູ້ສູ່ຄົນ ໄປຖາມຂ່າວຄາວເພິ່ນ ເປັນຈັ່ງໃດ ຄືເຫັນງຽບໆແທ້ ຢູ່ໃນເຮືອນຄືບໍ່ມີຜູ້ໃດເນາະ. ບ່າວນົງມາຜູ້ດຽວກໍ ຫ້ວຍ ຢ້ານໆນີ້ເນາະ ມີແຕ່ນາງລອຍຜູ້ດຽວກັບລູກ. ເຮົາຊິຂຶ້ນໄປທາງເທິງດີກວ່າ ໄປ ພໍ່ແມ່ພີ່ນ້ອງ. ໂອ້ ມີຄົນຢູ່ບໍ່ເນາະເຮືອນນີ້? ມີຢູ່ບໍ່? ມາຄືງຽບແທ້. ງຽບເລີຍ. ບຸນເພັງໄປໃສ? ບຸນເພັງໄປຫາປາ. ກັບພໍ່ບໍ່? ມາພີ້ ມາພີ້ ມາທາງນອກນະ ບໍ່ກ້າເຂົ້າໃນເດ້ ບ່າວນົງ. ໂອ້ ບໍ່ມີຂະໜົມຫຼາຍດອກມື້ນີ້. ສະບາຍດີປ້າລຸງ. ສະບາຍດີ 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 ນາງລອຍເນາະ. ໂດຍ. ສະບາຍດີ. ເອົາ ນີ້ໆ ຂະໜົມກ່ອນ. ຈະເອ ຂະໜົມບໍ່ຫຼາຍເດີ ຂະໜົມໜ້ອຍໜຶ່ງ. ໂດຍ. ຂອບໃຈເດີບ່າວນົງ. ຮັລໂຫຼ. ບ່າວລາວຄືບໍ່ເຫັນມາ. ບໍ່ໄດ້ມາຈັກມື້ແລ້ວບ່າວລາວ? ໂດຍ ບໍ່ເຫັນມາເລີຍ. ສາມສີ່ມື້ແລ້ວເດ້ເນາະ. ສາມສີ່ມື້. ມື້ນີ້ກໍເປັນວັນອັງຄານ ພໍ່ແມ່ພີ່ນ້ອງ ບໍ່ເຫັນບ່າວລາວມາ. ໃບຝົນຕົກ ຄືມັນຕົກ ອັນນີ້ບໍ່ໄດ້ຕົກ. ຝົນກໍເຊົາຕົກແລ້ວ ບ່າວລາວຄືບໍ່ມາເນາະ? ບໍ່ ບ່າວຜູ້ໄທເພິ່ນໄປພຸ້ນ ວິລະ ໄປເຮັດງານເນາະ. ບ່າວຜູ້ໄທໄປເຮັດງານແຫຼະ. ເນາະ. ເຮັດໄປບຸນມີຕະ. ຢາກກິນແລ້ວບໍ່? ຢາກແລ້ວ. ຢາກກິນຂະໜົມນີ້ ບໍ່ມີແຂ້ວກໍຊິກິນແຫຼະ. ອ້າຍເກິ່ງໄປໃສ? ອ້າວ ແລ້ວໄປຕົກປາ. ໄປຕົກປາ ໄປຕົກປາຫຼືໄປໃສ່ເບັດ? ໄປຕົກປາຢູ່ຫ້ວຍພຸ້ນ. ໄປໃສ່ມອງ. ໂດຍ. ໄປກັບບຸນເພັງ. ໄປແຕ່ດົນແລ້ວ ແບບນີ້ແຫຼະ. ໄປສອງຄົນນະ. ປາດໂຕ ໄປຕັ້ງແຕ່ເຊົ້າພຸ້ນບໍ່ຈັກເນາະ. ໂດຍ. ຖ້າເຫັນບ່າວລາວ ບໍ່ເຫັນມາ ໄປ. ອັນອ້າຍເກິ່ງກະຖ້າບ່າວລາວກໍບໍ່ເຫັນມາຈັກເທື່ອ. ໂດຍ. ກໍເລີຍໄປຊ້ຳ. ບໍ່ເຫັນ. ໄປຫາຢູ່ຫາກິນ ອ້າຍເກິ່ງເພິ່ນຫາຢູ່ຫາກິນຄູ່ມື້ແຫຼະ ພີ່ນ້ອງເອີຍ. ກໍໄປຄືກັນ. ຮະ? ໄປຄືກັນ. ກາງຄືນກໍໄປ? ກາງຄືນບໍ່ໄດ້ໄປ. ໂອ້ ນອນ ເນາະ ໄດ້ສາກໂຄມ. ກາງຄືນບໍ່ໄດ້ໄປ ບໍ່ໄດ້ສາກໂຄມເນາະ ມັນກໍບໍ່ໄດ້ມີໝ່ອງສາກ. ໂດຍ. ໄປແຕ່ກາງເວັນເນາະ. ເພິ່ນກໍໄປແຕ່ກາງເວັນ ພໍ່ແມ່ພີ່ນ້ອງ ແຕ່ເພິ່ນກໍໄປຫາດຸເດ້ ຫາເກືອບຄູ່ມື້ແຫຼະ ສ່ຳຊາໄດ້ກິນ. ສ່ວນຫຼາຍເພິ່ນກໍໄດ້ແຕ່ອາຫານແຊບໆດອກ ຄັນໄປປ່າແລ້ວກໍສ່ວນຫຼາຍປາມັນຫຼາຍ ຊ່ວງນີ້ຝົນຫາກໍຕົກ ພໍ່ແມ່ພີ່ນ້ອງ ຝົນຫາກໍຕົກແລ້ວ ເນາະ. ມື້ນີ້ນາງລອຍກໍຢູ່ຜູ້ດຽວສອງຄົນກັບລູກ. ກິນໄດ້ບໍ່? ຢ່າພາໃຫ້ ກັນຄໍ. ຢ່າພາໃຫ້ກິນໄດ໋ ນີ້ຕິດຄໍຊັ້ນແຫຼະ. ໃຫ້ຫຼິ້ນຖົງຢາງນັ້ນແຫຼະ. ເພາະວ່າເຫັນຮອຍລົດ ຄິດວ່າບ່າວຈ່ອຍມາ ປົກກະຕິເຫັນບ່າວຈ່ອຍມາ. ບໍ່ເຫັນໃຜ. ຮອຍລົດຜູ້ໃດເນາະ? ຈັກອີກ. ຮະ ຄັນເຮືອນນີ້ບໍ່ແລ້ວຊິເຮັດຈັ່ງໃດ? ຈັກແລ້ວ. ຮະ? ຈັກວ່າລາວແລ້ວ. ຈັກນຳບ່າວລາວບໍ່? ຂ້ອຍບໍ່ຮູ້ຄືກັນໄດ໋. ຄັນບໍ່ແລ້ວນີ້ຊິປະແບບນີ້ເລີຍບໍ່? ປະແບບນີ້ເລີຍແຫຼະ. ໂຢ ຊິນອນຈັ່ງໃດຊັ້ນ? ນອນຢູ່ໃນ ທາງນີ້ກໍຈຶງປຶງໄວ້ແລ້ວເນາະ. ເຮົາຊິກິນໄດ້ຢູ່ບໍ່? ບໍ່ໃຫ້ກິນດອກ. ແຕ່ກໍຈ້າກ່ອນ. ນອນເອີຍເດີ ນອນມັນເພັງເມືອ. ບຸນເພັງມາຈາກຫາປາມັນເມືອນັ້ນບະ ພໍດີເບິດແຫຼະ. ເອົາ ໄປພີ່ນ້ອງ ເອື້ອຍເພິ່ນກະຢູ່ຜູ້ດຽວ ເພິ່ນກະວ່າຄັນບໍ່ແລ້ວກະຊິປະຈັ່ງຊີ້ແຫຼະ. ກະຊິໃຫ້ອ້າຍເກິ່ງເດ້ໄປຫາຮັບຈ້າງເນາະ ໄປຊື້ແປ້ນ ປ້າ 30 ແຜ່ນພຸ້ນເດ້. ທາງນີ້ເພິ່ນກະຊິເອົາຂຶ້ນອີກເສັ້ນໜຶ່ງ ແຕ່ວ່າໄມ້ເສັ້ນນີ້ມີຢູ່ເພິ່ນວ່າ ໄມ້ເສັ້ນນະມີ ໂຕແປ້ນນີ້ແຫຼະມັນ ປ້າໂຕ ນ້ຳຖ້ວມບໍ່? ບໍ່ນະ ນ້ຳກໍຄືວ່າລົງແຫຼະ. ລົງແລ້ວ. ຈັກກໍບໍ່ຮູ້ຄືກັນ ຄືບ່າວລາວບໍ່ໄດ້ມາ ຈັ່ງວ່າບ່າວລາວເດີ ອັນເອື້ອຍລອຍເພິ່ນຝາກເຖິງບ່າວລາວນີ້ຄືບໍ່ມາເນາະ ສອງສາມມື້ລະ ທາງນີ້ຄິດຮອດແລ້ວໃດ ຄິດຮອດຄິດເຖິງຄືເກົ່ານັ້ນແຫຼະ ເພາະວ່າຝົນກໍຄືວ່າເຊົາແຫຼະ ຝົນນີ້ຄືເຊົາແລ້ວ ນ້ຳກໍຄືຊິບໍ່ໄດ້ຖ້ວມດອກຕິເນາະ ບໍ່ໄດ້ຖ້ວມ ເພາະວ່າເມື່ອກ່ອນນີ້ເຂົາກໍວ່າເຂື່ອນຈຳພອນ ເຂື່ອນຈຳພອນນ້ຳມັນລົ້ນອອກເບິດເລີຍ ລົ້ນອອກເບິດ ຄວາມນ້ຳຫຼາຍ ເຂົາປ່ອຍເຂື່ອນ ນ້ຳຫຼາຍບໍ່? ເຂົາປ່ອຍເຂື່ອນແລ້ວບັດນີ້ເຮັດໃຫ້ນ້ຳຫຼາຍ ໃຫ້ນ້ຳລົ້ນເນາະ ບ່າວເກິ່ງກະ ເພື່ອເພິ່ນຊິມາ ຈັກຊິມາຈັກໂມງໄວ້ພີ່ນ້ອງ ຕອນນີ້ກໍເກືອບບ່າຍ 2 ເຄິ່ງແລ້ວເດ້ ແດ່ເຈົ້າ ລະເປາະເຕຍໜຶ່ງເຕ ຄັນມາຄືຊິໄດ້ຍິນສຽງບຸນເພັງແຫຼະ ໄປຕັ້ງແຕ່ ຈັກວ່າຕັ້ງແຕ່ 10 ໂມງພຸ້ນບໍ່ຈັກ ໄປ 10 ໂມງ ແຕ່ບ່າວລາວບໍ່ໄດ້ມາ ໂອ້ ປົກກະຕິບ່າວລາວຊິມາ 10 ໂມງກວ່າ ເພິ່ນຖ້າບ່າວລາວແລ້ວບັດນີ້ບໍ່ເຫັນ ເພິ່ນກໍເລີຍໄປຫາ ໄປຫາຂອງກິນ ຫາຢູ່ຫາກິນ ຕຳພິກມື້ເຊົ້ານີ້ ເຊົ້ານີ້ກໍກິນໝາກເຜັດ ກິນແຈ່ວບໍ່? ກິນແຈ່ວປາແດກ ປາໂຕ ກິນຈັກມື້ແຫຼະ? ສອງມື້ ປາໂຕ ສອງມື້ ກະເພາະຂຶ້ນເດ້ ບໍ່ມີຂອງກິນ ກິນແຕ່ອັນນີ້ກະເພາະຂຶ້ນເດ້ ຕ້ອງໃຫ້ອ້າຍເກິ່ງແລ້ວໄປລ່າຫາຢູ່ຫາກິນ ບຸນມີກໍຢາກຂະໜົມອັນນີ້ ຍັງນ້ອຍຢູ່ ກິນບໍ່ໄດ້ເດ້ ບໍ່ມີແຂ້ວ ແຕ່ລະມື້ນີ້ຖ້າບໍ່ມີແນວກິນຄືຕຳໝາກພິກເລີຍບໍ່? ຕຳໃສ່ປາແດກ ໂອ້ ຕຳໃສ່ປາແດກ ໃສ່ປາແດກ ໃສ່ເກືອກິນ ຖ້າກິນດຸໆ ກໍບໍ່ໄດ້ຮູ້ສຶກວ່າແສບທ້ອງບໍ່? ບໍ່ໄດ້ກິນດຸ ກິນເທື່ອໜຶ່ງ ກໍມື້ໜຶ່ງສາມຄາບພຸ້ນແຫຼະ ຄັນບໍ່ໄດ້ກິນເຊົ້າກໍທ່ຽງນຳບັດນີ້ ເດ້ ເອົາຕົວຂາວໆເດ້ໃຫ້ລາວກິນ ບໍ່ ຢ້ານມັນເຈັບ ໂອ້ ຢ້ານເຈັບທ້ອງເນາະ ຈັ່ງນັ້ນວ່າເຈັບທ້ອງເອົາອີກແຫຼະ ໄປພີ່ນ້ອງ ແຕ່ລະມື້ນາງລອຍກໍ ວ້າ ເພື່ອຊິຫາແນວກິນໄດ້ ອ້າຍເກິ່ງ ເພື່ອຊິຫາໄດ້ເນາະ ເພິ່ນກໍກິນຈ້ຳເກືອໃສ່ປາແດກ ເຮັດແຈ່ວຫັ້ນແຫຼະ ໂອ້ ເສຍດາຍຜັກກໍຍັງທັນປູກໄດ້ຫຍັງເນາະ ຖ້າເຮັດສວນແລ້ວເພິ່ນຊິເອົາແນວມາໃຫ້ປູກບໍ່? ໂດຍ ໂອ້ ຈັກວ່າບ່າວລາວຂ້າມໄປໄທບໍ່ຈັກ ຕາມຄິດວ່ານະ ບ່າວລາວ ໄປໄທ ຈັກວ່າບ່າວລາວຂ້າມໄປໄທຫວາ ຫາເພິ່ນຂ້າມໄປໄທ ໄປວຽກ ໄປຊື້ເບ້ຍ ເບ້ຍອັນນີ້ແຫຼະ ເບ້ຍໃຫ້ປູກບໍ່ຈັກ ໂດຍ ຈັກວ່າເພິ່ນຂ້າມໄປພຸ້ນ ກໍເລີຍບໍ່ໄດ້ມາເນາະ ຄັນຂ້າມໄປກໍບໍ່ໄດ້ມາແຫຼະ ໄກບໍ່? ກໍໄກເຕີບ ເພາະວ່າ ນອນຢູ່ພຸ້ນເລີຍບໍ່? ບໍ່ ໄປກັບດອກສ່ວນຫຼາຍ ທ່າແຂກເນາະ ເຫັນເພິ່ນຂ້າມໄປຕະຫຼອດ ເພິ່ນໜ້າຈະໄປທຸລະແດ່ຊ່ວງນີ້ ໂດຍ ຢ້ານເພິ່ນໄປວຽກເນາະ ພໍ່ແມ່ພີ່ນ້ອງ ວັນນີ້ກໍເລີຍບໍ່ໄດ້ມີຫຍັງຕ້ອນຫຼານນ້ອຍ ເອົາຂະໜົມໜ້ອຍໜຶ່ງ ອັນນີ້ກໍຂະໜົມໄປວັດເດ້ ຍາຄູເພິ່ນໃຫ້ ບ່າວນຸ່ງກໍບໍ່ຄ່ອຍໄດ້ມັກກິນຂະໜົມປານໃດ ອັນນີ້ຂະໜົມຢູ່ວັດພຸ້ນ ຫ້ອຍ ໄດ້ກິນຂອງຍາຄູມັນໄດ້ບຸນຄືຫຍັງນີ້ຕົວະ ເຫັນບໍ່ ເຂົາວ່າກິນເຂົ້າກົ້ນບາດເນາະ ໄດ້ບຸນໄດ້ຫຍັງຄືຫຍັງ ເນາະ ກິນຂະໜົມຂອງຄູບາອາຈານແຮ່ງໄດ້ບຸນ ແຮ່ງອຸດົມສົມບູນ ແຮ່ງບໍ່ເຈັບບໍ່ໄຂ້ເພິ່ນວ່າ ດີບໍ່ ບໍ່ເຈັບບໍ່ໄຂ້ ຍັງເຈັບຫັ້ນແຫຼະ ໂອ້ຍ ຄັນກິນຜິດມັນກໍເຈັບແຫຼະເນາະ ແມ່ນ ກິນຫອຍດິບເບິ່ງ ກິນປາດິບກໍເຈັບຄືເກົ່າແຫຼະເນາະ ເຈັບຄືເກົ່າ ເນາະ ເອົ້າ ມື້ນີ້ບ່າວນົງກະມາຖາມນາງລອຍຊື່ໆ ເອົາຂະໜົມມາຝາກຊື່ໆ ໄປພີ່ນ້ອງ ກໍເລີຍມີບໍ່ຫຼາຍ ກະຢາກໃຫ້ນີ້ແຫຼະເນາະ ຊ້ຳຊາເພິ່ນ ຄູບາອາຈານເພິ່ນໃຫ້ ບ່າວນົງກໍເລີຍກະ ຮະ ຢູ່ເຮືອນບໍ່ມີໃຜກິນ ມີແຕ່ຜູ້ເຖົ້າ ບ່າວນົງກໍບໍ່ມັກປານໃດ ເຫັນຫຼານໆນີ້ແຫຼະ ຍັງໜຸ່ມຍັງນ້ອຍ ກໍເລີຍໃຫ້ມາໃຫ້. ເອົ້າ ມື້ນີ້ຂອບມົກຂອບໃຈ ຂອບພະຄຸນຫຼາຍໆເດີ ມາຢ້ຽມມາຢາມ ນາງນ້ອຍຄືເກົ່າແຫຼະ ພໍ່ແມ່ພີ່ນ້ອງ. FC ກໍຢາກໃຫ້ມາຖາມຂ່າວຄາວເຮືອນຊານບ້ານຊ່ອງເພິ່ນ ກໍຍັງບໍ່ແລ້ວຄືເກົ່າແຫຼະ ທາແຕ່ແປ້ນ. ທາສັງກະສີ. ສັງກະສີນຳບໍ່? ສັງກະສີນຳ. ໂອ້ ສັງກະສີຈັກແຜ່ນ? ສັງກະສີຈັກແຜ່ນ? ພໍແຕ່ດິນ. ອໍ ສາມແຜ່ນປະມານນີ້ເນາະ. ສອງແຜ່ນ. ເອີ ສອງແຜ່ນ ມັນຄືຊິພໍ. ໂອ້ ແຜ່ນຍາວ. ເອີ ສອງແຜ່ນ ນາງລອຍວ່າ ສອງແຜ່ນພໍດີ. ເອີ ເພາະວ່າພໍດີປິດ. ປາດໂທ້ ຄັນອາກາດຮ້ອນນີ້ຈັກຊິຢູ່ຈັ່ງໃດເນາະ. ຢູ່ນີ້ແຫຼະ. ຮູ້ສຶກວ່າມັນຍັງຢູ່ເນາະ ຍັງບໍ່ຮອດຍາມຮ້ອນຄັກໆເນາະ. ໂດຍ. ຄັນຮ້ອນຄັກໆວ່າມັນຊິອົບເອົ້າບໍ່? ມັນອົບເລີຍ. ເອີ ມັນເປັນສັງກະສີເດ້ ພໍ່ແມ່ພີ່ນ້ອງ ແຕ່ກໍດີກວ່າເກົ່າເນາະ. ໂດຍ. ດີກວ່າເກົ່າດອກ ຈັ່ງໃດກະໄຄກວ່າອັນເກົ່າ ພໍ່ແມ່ພີ່ນ້ອງ. ໄປ ມື້ນີ້ບ່າວນົງກໍຊິຂອບມົກຂອບໃຈ ຂອບຄຸນຫຼາຍໆ ທຸກການຕິດຕາມ ທຸກການຮັບຊົມ ຈົນຕົ້ນຮອດສຸດ ພໍ່ແມ່ພີ່ນ້ອງ. ໂດຍ. ເອີ ຂອບມົກຂອບໃຈ ບາຍບາຍ ບາຍບາຍ ບາຍບາຍແມ່ ບາຍບາຍ ບາຍບາຍ. ເປັນຊ້ຳ. ເຮລໂລ ບາຍບາຍ. ໂຢ ເຮັດຫຍັງເນາະ ເພິ່ນຊິວ່າ. ເອົາ ພໍ່ແມ່ພີ່ນ້ອງ ສ່ຳນີ້ກັນເດີ.